ວ່າຄົນມາຫຼາຍ. ຫຼາຍຄົນມາຖ່າຍຮູບອີກ. ສະບາຍດີກັນເບິດສູ່ຜູ້ສູ່ຄົນ ກັບບັນຍາກາດຄ່ຳຄືນວັນທີ 25 ວັນຄຣິສມາດເນາະ ວັນຄຣິສມາດທີ 25 ເດືອນ 12 ຖືວ່າມື້ນີ້ກໍເປັນງານເທດສະການຄຣິສມາດ. ມື້ນີ້ກະຊິພາທຸກຄົນຂີ່ລົດເລາະເບິ່ງເລາະຊົມບັນຍາກາດຄຣິສມາດທີ່ວຽງຈັນ. ມື້ນີ້ອາກາດກະຖືວ່າເຢັນໆ ທຸກຄົນ ປະມານ 20 ອົງສາເນາະ ປະມານ 20 ອົງສານີ້ແຫຼະ ຖືວ່າອາກາດເຢັນໜາວຢູ່. ຕອນນີ້ເຮົາກໍຢູ່ທີ່ຖະໜົນກຳແພງເມືອງ. ນີ້ກໍເປັນເຊເວັ່ນສາຂາ 2 ຂອງວຽງຈັນ ຂວາມື. ຕອນນີ້ເວລາ 7 ໂມງທຸກຄົນ 7 ໂມງ ຫຼືວ່າພາສາໄທວ່າ 2 ທຸ່ມເນາະ. ໂອ້ຍ ຂີ້ເຫຍື້ອຕົກເຮ່ຍອີກ. ເຮົາກໍຊິອອກໄປທາງໄອເຕັກ ລົງໄປໃສ່ພາກສັນທຸກຄົນ ໄປເບິ່ງຕົ້ນຄຣິສມາດ ການຈັດຄຣິສມາດທີ່ພາກສັນເນາະ ວ່າເປັນຈັ່ງໃດ ມີບັນຍາກາດເປັນຈັ່ງໃດມື້ນີ້. ກໍບໍ່ໄດ້ລົງຄລິບວຽງຈັນໃຫ້ທຸກຄົນເບິ່ງເປັນອາທິດລະ. ມື້ນີ້ກໍຖືວ່າຊິເປັນຄລິບໃນວຽງຈັນທຸກຄົນ ແຕ່ວ່າຄລິບວັງວຽງກໍຍັງບໍ່ທັນເບິດເນາະທຸກຄົນເນາະ ລົງຍັງບໍ່ເບິດ. ນີ້ລົງ ທະຍອຍລົງໃຫ້ທຸກຄົນເບິ່ງ ຍັງອີກສອງຄລິບ. ແຕ່ວ່າມື້ນີ້ກໍພາທຸກຄົນມາເບິ່ງບັນຍາກາດປັດຈຸບັນ. ລົດຫຼາຍມື້ນີ້ ລົດຫຼາຍ ເຂົາເຈົ້າອອກໄປຫຼິ້ນໄປທ່ຽວ. ເສັ້ນທາງບ່ອນນີ້ກໍຢາກມືດແດ່ທຸກຄົນ. ເທດສະການໃດກໍຖືວ່າຄົນລາວຈັດເບິດ ເຮັດເບິດເນາະ. ບໍ່ວ່າກຸດຈີນ ບໍ່ວ່າຫຍັງ ກິນເບິດ ເນື່ອງໃນໂອກາດຫຍັງກະຖືວ່າເປັນປະເທດທີ່ວ່າຮັບເບິດທຸກວັດທະນະທຳ. ຂໍແຕ່ເປັນງານທີ່ເຮັດໄດ້ ຈັດໄດ້ ຖືວ່າເຮັດເບິດ. ກຸດຈີນ ຄຣິສມາດ ປີໃໝ່ສາກົນ ປີໃໝ່ລາວ ຊ່ວງເຮືອອອກພັນສາຕ່າງໆ ຄົບ ຮີດ 12 ຄອງ 14 ຮີດ 2 ຄອງກຽງ ກິນຈອກກິນຈຽງ ເຮັດເບິດ. ຫຼາກຫຼາຍທຸກຄົນ ຢູ່ລາວນີ້ ວັດທະນະທຳ. ດຽວຂີ່ເຂົ້າໄປອ້ອມເບິ່ງຢູ່ໄອເຕັກເນາະ ກັນໜ້ອຍໜຶ່ງ ວ່າເຂົາເຈົ້າມີງານຫຍັງ. ນີ້ກໍທາງໜ້າບິກຊີ. ໂອ້ ໄອເຕັກກະມີງານໄດ໋ນີ້ ຄົນຫຼາຍຂະໜາດ. ດຽວໄປອ້ອມເບິ່ງກັນໜ້ອຍໜຶ່ງ ແລ້ວກະຊິພາທຸກຄົນອອກໄປພາກສັນ. ໂອ້ ໄອເຕັກກະຈັດງານນີ້ດອກ ໄຟຫຼາຍ ຈັດຄຣິສມາດເນາະ. ມີຕົ້ນຄຣິສມາດ ມີຄອນເສີດ ມິນິຄອນເສີດ ຢູ່ໄອເຕັກນີ້ກະ. ກໍເປັນລານຈອດລົດໄອເຕັກ ແຕ່ເຮົາຊິບໍ່ແວ່ດອກທຸກຄົນ ພາທຸກຄົນຂີ່ອ້ອມເບິ່ງໜ້ອຍໜຶ່ງ ຊິອອກໄປພາກສັນເລີຍ. ດຽວອອກໄປພາກສັນເນາະທຸກຄົນ ຊິລົງໄປທາງໂພນທັນ ອອກໃສ່ ຕອນນີ້ເຮົາກໍລ້ຽວລົງມາທາງໂພນທັນທຸກຄົນ ເສັ້ນນີ້ກໍຊິລົງໄປດົງປະລານເນາະ. ຖະໜົນເສັ້ນນີ້ກໍຖືວ່າແຈ້ງແດ່ເນາະ ເພາະວ່າມີໄຟເຍືອງທາງ. ເຂດນີ້ແຕ່ກ່ອນກໍບໍ່ມີຄົນຈີນມາຢູ່ ແຕ່ວ່າດຽວນີ້ຄືວ່າຈີນມາຢູ່ຫຼາຍໃນເຂດນີ້ ຈີນກັບເກົາຫຼີ. ແຕ່ກ່ອນມີແຕ່ຄົນລາວໄອ້ຕ້ອຍແຖວນີ້ ດຽວນີ້ມີຄົນຈີນກັບຄົນເກົາຫຼີມາຢູ່ຫຼາຍ ມາເປີດຮ້ານອາຫານ ຮ້ານອາຫານ ຮ້ານນວດ ຮ້ານອາຫານເກົາຫຼີນີ້ເນາະ ຍີ່ປຸ່ນ ເກົາຫຼີນີ້ ເຮົາຊິເຫັນວ່າເປັນຕົວໜັງສືຈີນຫຼາຍບ່ອນ. ຕອນນີ້ກໍຖືວ່າຄົນຈີນກໍເກືອບທົ່ວນະຄອນຫຼວງແລ້ວເນາະ ເກືອບທົ່ວວຽງຈັນ ກະຈາຍໄປ. ແຕ່ກ່ອນເຂົາເຈົ້າຈະຢູ່ແຕ່ເຂດຊັງກຽງ ດຽວນີ້ຂ້ອນຂ້າງວ່າໄປເບິດທຸກທີ່. ທີ່ແຖວສະພານທອງ ແຕ່ກ່ອນກໍບໍ່ຄ່ອຍມີຄົນຈີນ ດຽວນີ້ມີຄົນຈີນຫຼາຍ. ແຕ່ກ່ອນຈະມີແຕ່ຄົນຢູໂຣບແຖວນັ້ນ ສະພານທອງໃຕ້ ສະພານທອງເໜືອ. ບ່ອນນີ້ກໍເປັນໜ້າໂຮງຮຽນວິທະຍາໄລເນາະ ວິທະຍາໄລອາແບັກ ຫຼືວ່າວິທະຍາໄລລັດຕະນະບໍລິຫານທຸລະກິດ. ຂວາມືນີ້ກໍມີຮ້ານອາຫານ ເປັນຮ້ານອາຫານຕະຫຼາດກາງຄືນ. ແຖວນີ້ກໍຄົບເລີຍ ມີທຸກຢ່າງ ມີຮ້ານອາຫານຈີນ ເກົາຫຼີ ຍີ່ປຸ່ນ ອາຫານຢູໂຣບ ແຖວນີ້ມີບ້ານພັກ ອາພາດເມັນ ຄາເຟ ໂຮງແຮມ ຄົບເລີຍ. ບັນຍາກາດໃກ້ປີໃໝ່ ຖືວ່າຕາມແຄມທາງ ຫຼາຍໆຮ້ານ ຫຼາຍໆບ່ອນກໍຕົບແຕ່ງໄຟແສງສີ. ຂວາມືເຮົາກໍເປັນສວນສາທາລະນະ 23 ສິງຫາ. ເຮົາກໍອອກມາທາງຖະໜົນດົງປະລານ ເຮົາຊິລ້ຽວອອກທາງພຸ້ນລະ ພາທຸກຄົນອອກໄປທາງຄູວຽງ ເຂົ້າໄປທີ່ຫ້າງພາກສັນ. ຖະໜົນດົງປະລານ ບ່ອນເຂົາເຈົ້າຂາຍດອກໄມ້ ໃກ້ວົງວຽນດົງປະລານນີ້ທຸກຄົນ. ດຽວໄປເບິ່ງກັນຢູ່ໜ້າພາກສັນກັນເລີຍ. ໂອ້ ໜ້າພາກສັນລົດຕິດເລີຍທຸກຄົນ. ດຽວລົງໄປເບິ່ງນຳກັນ ງານຄຣິສມາດ. ເຂົາບໍ່ໄດ້ຈັດບູດເນາະ. ເຫັນແຕ່ປ້າຍໂຄສະນາໄຮເນເກັນ ແຕ່ວ່າບໍ່ເຫັນເຂົາເຈົ້າຈັດຄອນເສີດ. ລິງຊືໂຢ. ດຽວໄປເບິ່ງກັນຢູ່ທີ່ຕົ້ນຄຣິສມາດໃຫຍ່ ຄົນໜ້າຈະເຕັມມື້ນີ້ ເຂົາເຈົ້າພາເດັກນ້ອຍມາເບິ່ງ. ໂອ້ ເດັກນ້ອຍມາເຕັມເລີຍ. ມີບ່ອນຈອດຢູ່ບໍ່ນີ້? ເດັກນ້ອຍມາເຕັມເລີຍ. ໂອ້ ເດັກນ້ອຍ ສ່ຳວັນເດັກນ້ອຍເລີຍ. ວັນຄຣິສມາດນີ້ກໍງານເດັກນ້ອຍໂລດລະ. ອອກໄປເບິ່ງກັນທຸກຄົນ. ໂອ້ ຄົນຫຼາຍຂະໜາດ ມີແຕ່ເດັກນ້ອຍ. ເຕັມເລີຍ. ດຽວເອົາລົດໄປຈອດກ່ອນເນາະ ແລ້ວພາທຸກຄົນຍ່າງເລາະເບິ່ງ. ໂອ້ຍ ເດັກນ້ອຍນຸ່ງຊຸດຄຣິສມາດມາ. ປີກາຍພາແອນນາມານຳ ປີນີ້ແອນນາບໍ່ຢູ່ ມາຜູ້ດຽວ ມາເບິ່ງ. ບ່ອນຈອດລົດເຕັມເລີຍ. ຍ່າງເຂົ້າໄປເບິ່ງຂ້າງໃນ. ໄວລຸ້ນກັບເດັກນ້ອຍງານນີ້ຫຼາຍສຸດ. ເຂົ້າໄປເບິ່ງກັນທຸກຄົນ. ອໍ ດຽວເຮົາຊິຍ່າງອອກໄປທາງໜ້າເນາະ ໄປເບິ່ງບ່ອນເຂົາເຈົ້າເຮັດຕົ້ນຄຣິສມາດ. ເດັກນ້ອຍມາເຕັມ ໄປເບິ່ງບັນຍາກາດກັນ. ຄົນກໍມາເລາະຫຼາຍ. ຊັອບເປຣໂຕ ເປຣໂດ ກະເປົາ ແລ້ວກໍເກີບເນາະ ເປຣໂດ. ໂອ້ ເຂົາເຈົ້າເຮັດອຸໂມງຄຣິສມາດນີ້ ບັນໄດເລື່ອນ. ເຮົາມາເບິ່ງກັນບ່ອນອຸໂມງຄຣິສມາດ ເປັນບັນໄດເລື່ອນ ຖ່າຍຮູບ ຜູ້ໃດກໍມາຖ່າຍຮູບຢູ່. ຄົນຫຼາຍ. ທາງນີ້ກໍເປັນງານ ເຂົາເຈົ້າຂາຍເສື້ອຜ້າແບບຂັບລົດ. ແຕ່ລະຮ້ານເຕັມເວີຍ ລົດສະເລ່ຍ ຄົນລໍຄິວຊື້ອາຫານເຕັມເລີຍ. ດຽວອອກໄປເບິ່ງຂ້າງນອກທຸກຄົນ. ໂອ້ ເຕັມເລີຍ. ຫຼາຍຂະໜາດ ເປີດປະຕູດຽວ ເຂົ້າອອກຍາກນະ. ຄົນຫຼາຍຂະໜາດ ໜ້ອຍດຽວນີ້ນະ ເຂົາເຈົ້າຈັດຕົ້ນຄຣິສມາດໜ້ອຍດຽວ ແຕ່ວ່າຄົນມາຫຼາຍ. ໂຕນີ້ຂອງໄຮເນເກັນ ດຽວເບິ່ງບ່ອນນີ້ກ່ອນ. ຫຼາຍຄົນມາຖ່າຍຮູບຢູ່. ໄຮເນເກັນ ດຽວມາເບິ່ງບ່ອນນີ້ໜ້ອຍໜຶ່ງ. ເບິ່ງບັນຍາກາດ ເດັກນ້ອຍມາເຕັມ. ເຂົາເຈົ້າເຮັດບໍ່ຄັກປານໃດ ປີກາຍຄັກກວ່າ ປີກາຍມີເປົ່າຟອງ ອັນນີ້ກໍມີຄືກັນ ແຕ່ວ່າເຂົາເຮັດບໍ່ປານໃດ ບໍ່ມີບູດຄອນເສີດຄືປີກາຍ. ເດັກນ້ອຍມັນກໍຫຼົກນັ້ນຫຼົກນີ້ນະ. ດຽວຂ້າມໄປເບິ່ງຢູ່ວຽງຈັນເຊັນເຕີກັນທຸກຄົນ. ຢູ່ນີ້ກໍຄົນຫຼາຍເນາະ. ຢູ່ນີ້ກໍມີບູດເຂົາເຈົ້າຂາຍເຄື່ອງເນາະ ໜ້າວຽງຈັນເຊັນເຕີ. ດຽວຍ່າງເຂົ້າໄປທີ່ວຽງຈັນເຊັນເຕີກັນໜ້ອຍໜຶ່ງ. ເຫັນມາທາງນີ້ຫວາ? ໂອ້ຍ ຢູ່ນີ້ກໍບໍ່ມີຫຍັງ. ເທດສະການອາຫານ ເຂົາເອົາລົງໃຫ້ເຕັກຕຶກໃໝ່. ໄປເບິ່ງທາງໃນວຽງຈັນເຊັນເຕີ ມີຫຍັງ? ອໍ ວຽງຈັນເຊັນເຕີທາງໃນກໍເຂົາເຈົ້າບໍ່ໄດ້ເຮັດຫຍັງເນາະ. ກໍຊິມີຢູ່ປະມານນີ້ເດີທຸກຄົນ ສຳລັບໃນຄລິບນີ້ເນາະ. ຖ້າຜູ້ໃດມັກ ຫຼື ຢາກສະໜັບສະໜູນກັນກໍຕາມເຄີຍເນາະ ຢ່າລືມກົດໄລ ກົດແຊ ກົດ Subscribe ເນາະ ເພື່ອເປັນກຳລັງໃຈໃຫ້ກັນຄືເກົ່າ. ຕອນນີ້ບ່າວແມນໄຊກໍຕ້ອງຂໍກ່າວຄຳວ່າຂອບໃຈ ແລະກໍສະບາຍດີ.